ກ້ອຍເຮົາ ຫອມທວນໆ ພີ່ນ້ອງເອີຍເນາະ. ມື້ນີ້ໜຶ້ງຫຼາຍແດ່ ຈັກວ່າຝົນຊິຮຳບໍ່ ພາມີເນາະ. ເພາະວ່າຝົນຕົກກໍຊິນັ່ງຢູ່ນີ້ເນາະພີ່ນ້ອງ ເຮັດແບບສູ້ຊີວິດຂະໜາດ. ຟັກທອງເນາະພີ່ນ້ອງ ບ່າວພາມີໜຶ້ງລຽບຮ້ອຍ. ປາດໂທ້ ພີ່ນ້ອງເອີຍ ເບິ່ງ ຫອມໆ ເລີຍນີ້ເນາະ. ມາເດີ ມາເດີພີ່ນ້ອງ. ໃຜບໍ່ມັກຫວານກໍໃສ່ໜ້ອຍເອົາເນາະພີ່ນ້ອງເນາະ ແຕ່ໃຜມັກຫວານກໍໃສ່ຫວານ. ໜຶ້ງກ້ອຍຍາມແລງພີ່ນ້ອງເອີຍເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງ. ພົບພໍ້ບ່າວພາມີອີກແລ້ວພີ່ນ້ອງເອີຍ. ເປີດພາບມາພີ່ນ້ອງເອີຍ ຕອນນີ້ກະໜຶ້ງກ້ອຍເນາະພີ່ນ້ອງເນາະ ໜຶ້ງກ້ອຍໃຫ້ເບິ່ງຊ່ວງຄ່ຳໆ. ອັນນີ້ເປັນຟັກທອງເນາະພີ່ນ້ອງເນາະ ມັນຂະໜາດເນາະພີ່ນ້ອງ. ນີ້ ເບິ່ງຈາກເນື້ອເພິ່ນພີ່ນ້ອງເອີຍ. ມື້ນີ້ຊິມາໜຶ້ງກ້ອຍໃຫ້ເບິ່ງ. ນີ້ແມ່ນໝາກພ້າວເນາະພີ່ນ້ອງເນາະ ໝາກພ້າວເຮົາ ສ່ວນປະສົມເຮົາມື້ນີ້ ໃນເມນູໜຶ້ງກ້ອຍຍາມແລງພີ່ນ້ອງເອີຍ. ດຽວບ່າວພາມີຊິໃຫ້ເບິ່ງກ່ອນ. ເບິ່ງແດ່ພີ່ນ້ອງ ກ້ອຍເຮົາ ຫອມທວນໆ ພີ່ນ້ອງເອີຍເນາະ. ມື້ນີ້ໜຶ້ງຫຼາຍແດ່ພີ່ນ້ອງເອີຍ ຊິແບ່ງກັນກິນເນາະ. ມື້ນີ້ເຮັດຢູ່ເຮືອນເຈົ້າຂອງເດີພີ່ນ້ອງ ບ່າວພາມີມາແຕ່ເຕົາຖ່ານພີ່ນ້ອງເອີຍ. ມາເບິ່ງວິທີໜຶ້ງກ້ອຍເນາະພີ່ນ້ອງ ໜຶ້ງໃສ່ຖ່ານພີ່ນ້ອງເອີຍ ຊິໜຶ້ງເຫິງແດ່. ຫຼັງຈາກວ່າເຮົາໄປຂຸດໃຫ້ເບິ່ງພີ່ນ້ອງເອີຍ ໄປຂຸດແລ້ວກະເຮັດກ້ອຍໃຫ້ເບິ່ງເນາະ. ມື້ນີ້ຊິມາເຮັດໃຫ້ເບິ່ງພີ່ນ້ອງເອີຍ ກ້ອຍເຮົາ. ດຽວຊິມາຂູດໝາກພ້າວກ່ອນພີ່ນ້ອງເອີຍ ຊິມາຂູດໝາກພ້າວໃສ່ກ້ອຍເນາະ ເປັນໝາກພ້າວ. ຊ່ວງຄ່ຳໆ ພີ່ນ້ອງ ມື້ເຊົ້ານີ້ບ່າວພາມີກໍເຮັດຮອບໜຶ່ງແລ້ວເນາະພີ່ນ້ອງເນາະ ແຕ່ວ່າເຮົາບໍ່ໄດ້ຖ່າຍຄລິບພີ່ນ້ອງເອີຍ. ດຽວຊິມາເຮັດໃຫ້ເບິ່ງຕອນແລງພີ່ນ້ອງ. ໝາກພ້າວກໍພໍດີກິນພີ່ນ້ອງເອີຍ. ຈັກວ່າຝົນຊິຮຳບໍ່ ພາມີເນາະ. ຊິໜຶ້ງເຫິງແດ່ພີ່ນ້ອງເອີຍ. ບ່າວພາມີກຳລັງມາແຕ່ຂາຍໝາກຟັກເນາະພີ່ນ້ອງເນາະ ຟັກຫອມຫັ້ນແຫຼະ ທີ່ເຮົາປູກໄວ້ໃນຮົ້ວພີ່ນ້ອງເອີຍ. ກະໄດ້ຂາຍສີ່ໜ່ວຍແລ້ວພີ່ນ້ອງເອີຍ ມື້ນີ້ເນາະ. ຖືວ່າຂາຍໃນບ້ານບ່າວພາມີແຫຼະພີ່ນ້ອງເອີຍ. ແຕ່ບ່າວພາມີເອົາລົງອັນນັ້ນແຫຼະ ເພິ່ນເຫັນເນາະ ເພິ່ນຊື້ຊ່ອຍ. ຝົນຊິຮຳບໍ່ພີ່ນ້ອງເອີຍເນາະ. ຫາກະຢຸດຕົກປະມານສາມມື້ສີ່ມື້ພີ່ນ້ອງ ຊິຕົກມາອີກແລ້ວ. ຄັນຕົກມານີ້ຊິໄດ້ກິນກ້ອຍຢູ່ບໍ່ພີ່ນ້ອງ? ມາແລ້ວພີ່ນ້ອງເອີຍ ເວົ້າບໍ່ຂາດຄຳ. ຊິໄດ້ຍ້າຍເຂົ້າໃນແລ້ວນີ້ພີ່ນ້ອງເອີຍ. ແຮງບໍ່ມີຄົວຊ້ຳເນາະ ເຮັດກິນຢູ່ເດີ່ນພີ່ນ້ອງເອີຍ. ຝົນຮຳບ່າວພາມີແລ້ວບາດນີ້. ທາງນີ້ມັນນ້ອຍໂພດພີ່ນ້ອງເອີຍ ຊິເອົາຂ້າງນີ້ເນາະ. ແນ່ພີ່ນ້ອງ ຝົນຮຳແລ້ວບາດນີ້ ຊິໄດ້ຍ້າຍທັບກ່ອນ ຝົນຕົກຮຳແຫຼະ. ຊິໄດ້ກິນຢູ່ບໍ່ມື້ນີ້ເນາະພີ່ນ້ອງ. ນີ້ເສັ້ນກໍປະມານນີ້ແຫຼະພີ່ນ້ອງ ໝາກພ້າວເຮົາ. ຫຼືບໍ່ໄດ້ຍ້າຍທັບບໍ? ໂອ້ ຝົນຮຳກັນພີ່ນ້ອງເອີຍ. ະວ່າຝົນຕົກກໍຊິນັ່ງຢູ່ນີ້ເນາະພີ່ນ້ອງ ເຮັດແບບສູ້ຊີວິດຂະໜາດ. ເທົ່າໃດເກາະ? ຄົນລຶ້ງກັນພີ່ນ້ອງ ຄົນທຳແລ້ວບາດນີ້. ຍັງຢູ່ ໂລ 10 ພັນ. ອັນໃດເກາະ? ໂອ້ຍ ໄປຂາຍໝາກຜັກກ່ອນເດີພີ່ນ້ອງ. ຝົນຕົກຮຳແລ້ວພີ່ນ້ອງເອີຍ ໜຶ້ງກ້ອຍບ່າວພາມີ ຕາກຝົນເມັດແຍດພີ່ນ້ອງເອີຍເນາະ. ມາເຮັດຢູ່ພີ້ແຫຼະພີ່ນ້ອງເອີຍ ຂ້າງຕູບພີ້ແຫຼະ. ຝົນຕົກຮຳຊ້ຳພີ່ນ້ອງເອີຍ. ເອົາເນາະພີ່ນ້ອງເນາະ ຕອນນີ້ກະຮຸບຫອບພີ່ນ້ອງເອີຍ ບ່າວພາມີຮຸບຫອບເຂົ້າມາໃນເຮືອນພີ້ແຫຼະພີ່ນ້ອງເອີຍ. ຕອນນີ້ກໍໄດ້ ຍັງບໍ່ມີເຮືອນຄົວເນາະພີ່ນ້ອງເນາະ. ຝົນແຮງອີ່ຫຼີພີ່ນ້ອງ. ທີ່ຢຸດຄລິບໄວ້ກໍໄປຂາຍໝາກຜັກ ຫຼືວ່າໝາກໂຕນພີ່ນ້ອງເອີຍ ເຂົາມາຊື້ຢູ່ເຮືອນເນາະ ສອງໜ່ວຍກໍ 60 ພັນພີ່ນ້ອງເອີຍ. ເພາະວ່າໜ່ວຍລະ 3 ໂລເດ້ ເພິ່ນເອົາໜ່ວຍລະ 3 ໂລກໍ 6 ໂລ ພໍດີ ຍັບຍ້າຍພີ່ນ້ອງເອີຍ ເຂົ້າມາເຮືອນເພິ່ນບາດນີ້. ກວ່າຊິໄດ້ຄລິບໜຶ່ງເນາະພີ່ນ້ອງເນາະ ບ່າວພາມີຜູ້ດຽວກໍຢາກເຮັດໃຫ້ມັນອອກມາດີທີ່ສຸດແຕ່ລະຄລິບພີ່ນ້ອງເອີຍ. ແຕ່ວ່າມັນກະອັນນັ້ນແດ່ພີ່ນ້ອງເອີຍ ບາງທີກະຊ້າແດ່ເພື່ອຊິລົງຄລິບ ເພາະວ່າບ່າວພາມີຜູ້ດຽວພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພເນາະ. ມາຕໍ່ກັນອີກພີ່ນ້ອງ. ມະພ້າວນີ້ກໍຖືວ່າຫຼາຍຢູ່ເດ້ພີ່ນ້ອງເອີຍ. ຝົນຕົກ ເຮືອນກໍຍັງບໍ່ແລ້ວພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງ. ກໍໄດ້ປະມານນີ້ພີ່ນ້ອງເອີຍເນາະ ໝາກພ້າວເຮົາ ບ່າວພາມີຮອງໃສ່ກະໂຕກເນາະ ມາເຮັດຢູ່ໃນເຮືອນພີ້. ຄືຊິພໍແຫຼະພີ່ນ້ອງເອີຍ ສ່ຳນີ້ເນາະ. ອັນນີ້ເອົາໄວ້ມື້ໜ້າພີ່ນ້ອງເອີຍ. ດຽວຊິຂູດໃສ່ໜ້ອຍໜຶ່ງກ່ອນ. ພໍແຫຼະ ໄດ້ອັນນີ້ແຫຼະ. ດຽວບ່າວພາມີຊິໄປເບິ່ງກ້ອຍເຮົາກ່ອນເນາະພີ່ນ້ອງເນາະ ແລ້ວກະຊິໜຶ້ງໝາກອຶຕໍ່ພີ່ນ້ອງເອີຍ ຫຼືວ່າໜຶ້ງຟັກທອງຫັ້ນແຫຼະເນາະ. ດຽວຊິເອົາຫວດໄວ້ກ່ອນ ນີ້ ເບິ່ງພີ່ນ້ອງ ໜຶ້ງກ້ອຍ ຫວດບັກໃຫຍ່ພີ່ນ້ອງເອີຍ ເບິ່ງແດ່. ບ່າວພາມີຊິຖອກໃຫ້ເບິ່ງກ່ອນ. ປາດໂທ້ ພີ່ນ້ອງເອີຍ ເອົາກ່ອນເນາະ ເສຍດາຍເພິ່ນ ໜຽວຄັກອີ່ຫຼີພີ່ນ້ອງເອີຍ ເບິ່ງແດ່. ນີ້ ດຽວມາເບິ່ງໃກ້ໆ ພີ່ນ້ອງ ດຽວບ່າວພາມີຊິໃຫ້ເບິ່ງໃກ້ໆ ເນາະ. ເບິ່ງແດ່ພີ່ນ້ອງ ປາດ ພີ່ນ້ອງເອີຍ ໜຽວຄັກແຮງ. ກ້ອຍເປັນແລ້ວພີ່ນ້ອງເອີຍ ມັນເນົ່າແລ້ວເນາະ ບໍ່ໄດ້ມີກິ່ນເດີພີ່ນ້ອງເອີຍ. ນີ້ເນາະ ດຽວຊິໃຫ້ເບິ່ງ ນີ້ ເບິ່ງພີ່ນ້ອງ ງາມຂະໜາດ. ດຽວບ່າວພາມີຊິອັນນີ້ໃຫ້ເພິ່ນແຕກຈາກກັນກ່ອນພີ່ນ້ອງເອີຍ ເພາະວ່າເພິ່ນຍັງເປັນກ້ອນຢູ່ເນາະ ເພິ່ນໜຽວແຮງແລ້ວຈະເປັນແນວນີ້ພີ່ນ້ອງເອີຍ. ອັນນີ້ແມ່ນຟັກທອງເນາະພີ່ນ້ອງ ບ່າວພາມີໜຶ້ງລຽບຮ້ອຍ. ມັນແຮງພີ່ນ້ອງເອີຍ ຟັກທອງນີ້ ເພາະວ່າເລືອກເອງພີ່ນ້ອງເນາະ. ະມານນີ້ແຫຼະ ຊິໃສ່ຟັກທອງນຳ ພີ່ນ້ອງ ຄັກອີ່ຫຼີ. ຊິບີໃຫ້ເພິ່ນເຂົ້າກັນກ່ອນພີ່ນ້ອງເອີຍ. ເພາະວ່າເຮົາຈະໄດ້ກິນອັນກ້ອຍ ແລ້ວກະຟັກທອງນຳກັນເລີຍເນາະພີ່ນ້ອງ. ປ້າ ບ່ວງບໍ່ພາມີກະສູ້ຊີວິດອີ່ຫຼີພີ່ນ້ອງ. ສົມກັບວ່າປົບຟ້າປົບຝົນພີ່ນ້ອງເອີຍເນາະ ເພື່ອຊິໄດ້ກິນ. ເບິ່ງ ບ່າວພາມີຊິໃສ່ນ້ຳຕານກ່ອນ. ບໍ່ຮູ້ວ່າອັນທຸກທ່ານອັນກິນອັນນັ້ນຫຼືບໍ່ເນາະພີ່ນ້ອງ. ບໍ່ຮູ້ວ່າເພິ່ນມັກໃສ່ໝາກອຶຫຼືບໍ່ນະ ແຕ່ວ່າສ່ວນຫຼາຍຫັ້ນຝັ່ງລາວເຮົານະ ເຮັດກ້ອຍນີ້ຊິໜຶ້ງໃສ່ໝາກອຶແບບນີ້ພີ່ນ້ອງເອີຍ. ດຽວບ່າວພາມີຊິຄຸກໃຫ້ເຂົ້າກັນກ່ອນ. ພາບ່ວງເຮົາ ບ່ວງແຮງອ່ອນ. ເດ້ພີ່ນ້ອງ ລະຫວ່າງກ້ອຍກັບຟັກທອງກໍຈະເປັນເນື້ອດຽວກັນແບບນີ້ເນາະ. ນີ້ ກໍປະມານນີ້ພີ່ນ້ອງເອີຍ. ແລ້ວບັດນີ້ບ່າວພາມີກໍຊິໃສ່ອັນນີ້ກ່ອນເນາະພີ່ນ້ອງ ໃສ່ອັນໝາກພ້າວ. ປ້າ ຫອມຄັກພີ່ນ້ອງເອີຍ. ກ່ອນອື່ນເບິດຕ້ອງຂໍກິນກ່ອນເນາະພີ່ນ້ອງ ເພາະວ່າຄືຊິແຊບຄັກພີ່ນ້ອງເອີຍ. ມາພີ່ນ້ອງ ເປັນອັນເສັດລຽບຮ້ອຍເນາະ. ດຽວຂໍກິນກ່ອນພີ່ນ້ອງເອີຍ ກິນໃຫ້ເບິ່ງກ່ອນ. ປາດໂທ້ ພີ່ນ້ອງເອີຍ ເບິ່ງ ຫອມໆເລີຍ ນີ້ເນາະ. ມາເດີ ມາເດີພີ່ນ້ອງ ມາກິນນຳກັນ. ປ້າ ເຂົາກິນເບິດ ເຂົາຊິຢູ່ໄດ້ຢູ່ບໍ່? ແຊບຄັກ. ເບິ່ງໃກ້ໆ ພີ່ນ້ອງ. ຖ້າໃຜບໍ່ມັກຫວານກໍໃສ່ໜ້ອຍເອົາເນາະພີ່ນ້ອງເນາະ, ແຕ່ໃຜມັກຫວານກໍໃສ່ຫວານ. ອັນນີ້ເຮັດກ້ອຍແບບອັນນັ້ນພີ່ນ້ອງເອີຍ ບ່າວພາມີກິນແທນເຂົ້າເລີຍເນາະ ອັນນີ້. ອັນເຮັດກ້ອຍຝົນຕົກຮຳພີ່ນ້ອງເອີຍ. ແລ້ວຊິວ່າຈັ່ງໃດ? ຂໍອະນຸຍາດຍົກຖ້ວຍນະພີ່ນ້ອງ, ຍົກຈານກິນໃຫ້ເບິ່ງເນາະ. ຄລິບນີ້ກິນໃຫ້ເບິ່ງໂດຍສະເພາະເນາະພີ່ນ້ອງ. ໂດຍເນາະພີ່ນ້ອງເນາະ, ຄລິບນີ້ກະຊິປະມານນີ້ເດີພີ່ນ້ອງເອີຍ. ບ່າວພາມີໜຶ້ງກ້ອຍໃຫ້ທຸກທ່ານເບິ່ງເນາະພີ່ນ້ອງເນາະ. ກະຢູ່ເຮືອນຢູ່ຊານພີ່ນ້ອງເອີຍ, ຫຼັງຈາກວ່າໜຶ້ງກ້ອຍລຽບຮ້ອຍເນາະພີ່ນ້ອງ, ເຮົາເຮັດລຽບຮ້ອຍແລ້ວ ບ່າວພາມີກະຊິໄປໃຫ້ເຂົາປ້ານາງເນາະພີ່ນ້ອງເນາະ, ໄປກາງຄືນເລີຍພີ່ນ້ອງ. ປ້ານາງແດ່ ເອື້ອຍສາແດ່ ເອື້ອຍແຫຼມພີ່ນ້ອງເອີຍ, ແລ້ວກະບ່າວໂກ້ເນາະພີ່ນ້ອງ, ສາວລາຕີພີ່ນ້ອງເອີຍ, ກະແບ່ງກັນກິນຫຼາຍໆຄົນພີ່ນ້ອງເອີຍ, ເພາະວ່າເຮັດນຳກັນເນາະ. ເພິ່ນບໍ່ໄດ້ເຮັດພີ່ນ້ອງເອີຍ, ບໍ່ໄດ້ອັນເປັນຄົນໜຶ້ງ, ບ່າວພາມີເປັນຄົນໜຶ້ງ, ເຮັດລຽບຮ້ອຍແລ້ວກະຊິແບ່ງໃຫ້ເພິ່ນກິນນຳພີ່ນ້ອງເອີຍ. ບ່າວພາມີກໍບໍ່ເບິດດອກພີ່ນ້ອງ, ເຮັດຫຼາຍເນາະ, ຂະໜາດອັນນີ້ກໍຍັງບໍ່ເບິດພີ່ນ້ອງເອີຍເນາະ, ຕາໃຫຍ່ກວ່າທ້ອງຊື່ໆພີ່ນ້ອງເອີຍ. ທີ່ຈິງຫັ້ນ ບ່າວພາມີກໍບໍ່ໄດ້ກິນຫຼາຍເນາະພີ່ນ້ອງ, ແຕ່ວ່າບ່າວພາມີເຮັດຄລິບກະກິນເຮັດມຸມມາມເນາະພີ່ນ້ອງ, ເຮັດໃຫ້ມີທ່ານຜູ້ຊົມເບິ່ງພີ່ນ້ອງເອີຍ. ທີ່ຈິງກະພະຍາຍາມ ທີ່ຈິງຫາຢາກຢູ່ພີ່ນ້ອງເອີຍ, ແຕ່ບ່າວພາມີນ້ຳໜັກຂຶ້ນຫຼາຍພີ່ນ້ອງເອີຍ, ແລ້ວກະພະຍາຍາມກິນໜ້ອຍທີ່ສຸດພີ່ນ້ອງເອີຍເນາະ. ແຕ່ວ່າເວລາເຮົາເຮັດຄລິບເນາະ ກໍຕ້ອງຂໍໂທດຂໍອະໄພພີ່ນ້ອງ, ບ່າວພາມີກໍຊິກິນແບບມຸມມາມແດ່ພີ່ນ້ອງເອີຍເນາະ. ທີ່ຈິງເຮົາກໍບໍ່ໄດ້ເປັນຄົນແບບນັ້ນດອກພີ່ນ້ອງເອີຍ, ຊິກິນແບບມຸມມາມ ຈັບໃສ່ຈັບໃສ່ເນາະ. ບ່າວພາມີກະຄືພີ່ນ້ອງເຫັນຫັ້ນແຫຼະພີ່ນ້ອງເອີຍ, ບາງເທື່ອບາງທີເຮົາເຮັດຄລິບ ເຮົາກໍຢາກໃຫ້ມີທ່ານຜູ້ຊົມເບິ່ງ. ສອງມາພີ່ນ້ອງ ກໍຄືບ່າວພາມີຈ່ອໄມຈ່ອປາກແບບຊີ້ເນາະ, ກໍຊິໄດ້ຍິນສຽງແຈັບໆໆໆ ກິນອາຫານ ຄ້ຽວອາຫານພີ່ນ້ອງເອີຍ. ໂດຍ ມາໃຫ້ເບິ່ງປະມານນີ້ພີ່ນ້ອງເອີຍ, ຂັ້ນຕອນຂຸດກ້ອຍ ຂັ້ນຕອນ ຫັ່ນກ້ອຍ ຫຼືວ່າໄຖກ້ອຍ, ຂັ້ນຕອນລ້າງກ້ອຍ ຫຼືວ່າແຊ່ກ້ອຍ ກະບອກຄລິບກ່ອນໜ້ານີ້ເນາະພີ່ນ້ອງເນາະ. ກິນໄດ້ບໍ່ເມົາເດີພີ່ນ້ອງເອີຍ, ເອົາສູດນີ້ໄປໃຊ້ເນາະ. ສ່ວນວ່າເຮັດກະບ່າວພາມີກະບໍ່ເປັນດອກພີ່ນ້ອງເອີຍ, ງົມໆທາວໆໄປແດ່ເນາະ. ແຕ່ທີ່ຈິງຫັ້ນໃສ່ໝາກກ້ວຍເນາະພີ່ນ້ອງ, ແຕ່ວ່າໝາກກ້ວຍເບິດພີ່ນ້ອງເອີຍ. ອັນນີ້ກະທາງແມ່ຕູ້ບຸນທະວີເພິ່ນແນະນຳໃຫ້ໃສ່ກ້ວຍ ກະແຊບພີ່ນ້ອງເອີຍ, ເພາະວ່າບ່າວພາມີຫັ້ນບໍ່ເຄີຍເຮັດກິນປານໃດພີ່ນ້ອງເນາະ, ລອງຜິດລອງຖືກ. ຖ້າວ່າເຮັດສູດກ້ອຍສູດນີ້ຜິດພາດ ກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເອີຍ. ຂໍໃຫ້ຮັກບ່າວພາມີໜ້ອຍໆ ແຕ່ຮັກນານໆເນາະພີ່ນ້ອງເນາະ. ຂໍໃຫ້ເບິ່ງແຕ່ຕົ້ນຈົນຈົບພີ່ນ້ອງ, ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເອີຍ. ນີ້ກະເປີດຄລິບຢູ່ເຮືອນເນາະພີ່ນ້ອງ ເພາະວ່າເຮືອນບ່າວພາມີບໍ່ມີເຮືອນຄົວພີ່ນ້ອງເອີຍ ບໍ່ທັນມີເຮືອນຄົວ ແລ້ວກະບໍ່ທັນມີເຄົາເຕີຄົວເນາະພີ່ນ້ອງ. ທາງນີ້ກະບໍ່ທັນປິດພີ່ນ້ອງເອີຍ. ທີ່ເຫັນແຈ້ງຕອນນີ້ກໍຄືບ່າວພາມີດຶງດອກໄຟທາງນອກມາເນາະພີ່ນ້ອງ ມາໄຕ້ດອກດຽວຢູ່ໃນເຮືອນນີ້ ເພາະວ່າເຮືອນບ່າວພາມີຫັ້ນບໍ່ມີໄຟພີ່ນ້ອງເອີຍ ບໍ່ທັນດຶງໄຟເຂົ້າໃນເຮືອນເນາະພີ່ນ້ອງ ຫຼືວ່າໃນທາງໃນຫັ້ນແຫຼະພີ່ນ້ອງເອີຍ. ມີແຕ່ເອົາໄຟອັນປະໄວ້ຢູ່ຕູບພີ່ນ້ອງ ເວລາຢາກສຽບຢາກຫຍັງອັນໄຟກໍຄືຕໍ່ເອົາພີ່ນ້ອງເອີຍເນາະ. ຈັ່ງໃດກໍຝາກໄປເດີພີ່ນ້ອງເດີເນາະ ຝາກເປັນກຳລັງໃຈບ່າວພາມີ ຂໍໃຫ້ບ້ານເຮືອນສຳເລັດເນາະພີ່ນ້ອງເນາະ. ກະເກັບຫອມລອມລິບຄືວ່າແຫຼະພີ່ນ້ອງເອີຍ ຄູ່ມື້ນີ້ມັນກະຫາເງິນຫາທອງກະລຳບາກພີ່ນ້ອງເນາະ. ຈັ່ງໃດກະມີແຕ່ຝາກເປັນກຳລັງໃຈໃຫ້ແຫຼະພີ່ນ້ອງ. ຟືນໄຟກະຍັງບໍ່ທັນເອົາເຂົ້າເຮືອນຊານພີ່ນ້ອງເອີຍ. ມີສີແລ້ວຕອນນີ້ເນາະ ກະມີແຕ່ຖ້າໃຫ້ມັນແດດ ແລ້ວກະທາສີເຮືອນພີ່ນ້ອງເອີຍ. ກະຍັງຫຼາຍຂັ້ນຕອນຢູ່ເຮືອນຊານບ່າວພາມີພີ່ນ້ອງເອີຍ. ກະຂອບບຸນຂອບຄຸນເນາະ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ຜູ້ໃຫຍ່ໃຈດີໃຈບຸນທີ່ວ່າບ່າວພາມີລົງຄລິບຫຍັງກະເບິ່ງຄລິບໃຫ້ເນາະ. ທີ່ລືມບໍ່ໄດ້ກະຄືທາງແມ່ຕູ້ບຸນທະວີພີ່ນ້ອງເອີຍ ຜູ້ທີ່ໃຫ້ກຳລັງໃຈລູກ ແລ້ວກະໂທມາໃຫ້ກຳລັງໃຈຕະຫຼອດເນາະ. ແນະນຳເຮັດແນວຢູ່ແນວກິນ ເພິ່ນເປັນຜູ້ທີ່ມັກທຳບຸນເນາະພີ່ນ້ອງ ມັກຊ່ວຍເຫຼືອຄົນ ແລ້ວກະທຳບຸນເນາະ. ແລ້ວກະຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຫຼາຍໆທ່ານເນາະ. ທີ່ລືມບໍ່ໄດ້ກະຄືແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ພໍ່ແມ່ທີ່ວ່າຢູ່ໃກ້ເຮືອນບ່າວພາມີນີ້ແຫຼະເນາະ ເພິ່ນຢູ່ທາງຕ່າງປະເທດຄືກັນພີ່ນ້ອງເອີຍ. ແລ້ວກະລືມບໍ່ໄດ້ກະທາງ FC ເບິດທຸກທ່ານເນາະພີ່ນ້ອງ ທີ່ບ່າວພາມີບໍ່ໄດ້ເອີ່ຍຊື່ເອີ່ຍນາມເພິ່ນ. ຄືຕອນນີ້ທີ່ວ່າຕິດຕໍ່ກັນປະຈຳກະຄືແມ່ບຸນທະວີ ແລ້ວກະແມ່ບິ້ງ ພໍ່ເພັດພີ່ນ້ອງເອີຍ ທີ່ວ່າເພິ່ນໂທມາໃຫ້ກຳລັງໃຈເນາະ. ແລ້ວກະທາງແມ່ລັດແມ່ເລື່ອງເນາະ ກະຝາກຄວາມຄິດຮອດຄິດເຖິງເດີເນາະ ແມ່ລັດແມ່ເລື່ອງ. ແລ້ວກະຜູ້ບໍ່ໄດ້ເອີ່ຍຊື່ເອີ່ຍນາມເນາະພີ່ນ້ອງ ບ່າວພາມີກະຂອບບຸນຂອບຄຸນພີ່ນ້ອງເອີຍ ເນາະ ທີ່ບໍ່ໄດ້ເອີ່ຍຊື່ເອີ່ຍນາມ. ຖ້າວ່າເອີ່ຍກະຫຼາຍທ່ານພີ່ນ້ອງເອີຍ ກະຂອບບຸນຂອບຄຸນຜູ້ທີ່ເຄີຍຊ່ອຍລູກຜ່ານມາເນາະ ແລະກະປັດຈຸບັນນີ້ພີ່ນ້ອງເອີຍ ກະຂອບບຸນຂອບຄຸນ. ບາງເທື່ອຫຼາຍທ່ານເນາະ ບ່າວພາມີກະເອີ່ຍບໍ່ເບິດພີ່ນ້ອງເອີຍເນາະ ແຕ່ກະຂອບບຸນຂອບຄຸນເບິດທຸກກຳລັງແຮງໃຈພີ່ນ້ອງ ທີ່ມອບໃຫ້ລູກຊາຍຫຼານຊາຍ ຫຼືວ່ານ້ອງຊາຍຜູ້ນີ້ເນາະ. ຂໍໃຫ້ສານຝັນເປັນຈິງພີ່ນ້ອງເອີຍ. ຕອນນີ້ກະຍັງບໍ່ທັນຮອດຝັ່ງເນາະພີ່ນ້ອງເນາະ ເຮືອນຊານກະ ຖ້າບໍ່ມີພໍ່ແມ່ພີ່ນ້ອງ ບໍ່ມີປ້າລຸງເບິ່ງຄລິບ ກະວິວກະບໍ່ຂຶ້ນພີ່ນ້ອງເອີຍ. ຊ່ວງນີ້ກະເນາະ ວິວຕົກກະບໍ່ເປັນຫຍັງເນາະ ກະມີແຕ່ສູ້ພີ່ນ້ອງເອີຍ. ຈັ່ງໃດກະຂອບບຸນຂອບຄຸນເບິດທຸກກຳລັງໃຈເດີພີ່ນ້ອງເດີເນາະ. ສຳລັບມື້ນີ້ພີ່ນ້ອງເອີຍ ລາໄປກັບກ້ອຍນີ້ແຫຼະພີ່ນ້ອງເອີຍເນາະ. ດຽວຕັກໃສ່ຖົງຢາງໄປໃຫ້ເພິ່ນກ່ອນພີ່ນ້ອງເອີຍ. ຕອນນີ້ກະເປັນເວລາ 6 ໂມງກວ່າໆ ຕອນແລງເນາະພີ່ນ້ອງເນາະ. ກະຈັກຊິລົງຕອນໃດແຫຼະຄລິບນີ້ພີ່ນ້ອງເອີຍ ລົງຕອນໃດກະເບິ່ງໃຫ້ແດ່ເດີເນາະ. ສຳລັບມື້ນີ້ ສະບາຍດີເດີພີ່ນ້ອງ.